ແລ້ວວິທີການນັ່ງສະມາທິເນາະ ອັນນີ້ກໍຂໍຖວາຍຄວາມຮູ້ໃຫ້ຄູບາອາຈານ ອັນນີ້ກໍຂໍໂອກາດຄູບາອາຈານເດີ້ ຜູ້ໃດຮູ້ ຜູ້ໃດຊຳນານກວ່າຂ້ານ້ອຍ ຫຼືວ່າອາດຕະມາພາບ ຂ້ານ້ອຍກໍຂໍອະນຸຍາດ ຂໍອະໂຫສິກຳ ຫຼືວ່າຂໍຍົກໄວ້ທີ່ສູງເດີ້ຂ້ານ້ອຍ. ອັນນີ້ຜູ້ໃດທີ່ຍັງບໍ່ຮູ້ ຄູບາອາຈານບໍ ພະສົງສາມະເນນ ເຮົາກໍມາຮຽນຮູ້ນຳກັນ. ອັນນີ້ກໍເປັນວິທີຂອງຂ້ານ້ອຍ ຂອງຂ້ານ້ອຍເອງ ທີ່ຝຶກຝົນມາ ທີ່ຮຽນມາ. ແຕ່ວ່າຄັນຄູບາອາຈານຜູ້ໃດມີຄວາມຊຳນານກວ່າຂ້ານ້ອຍ ກໍຂໍຍົກໄວ້ທີ່ສູງເດີ້ຂ້ານ້ອຍ. ແລ້ວກໍອອກຕົນຍາດໂຍມຜູ້ໃດກໍ ຄັນຜູ້ໃດຮູ້ ຜູ້ໃດເຂົ້າເລິກກວ່າອາດຕະມາ ກໍຂໍຍົກໄວ້ທີ່ສູງ ຂໍອະນຸໂມທະນານຳ. ແຕ່ວ່າອັນນີ້ເຮົາສະເພາະບອກຄົນທີ່ບໍ່ຮູ້ ບໍ່ທັນຮູ້ ບໍ່ທັນເຂົ້າໃຈ ໃນການນັ່ງສະມາທິກໍດີ ໃນການນັ່ງແບບໃດ. ແຕ່ບັດນີ້ ເອົາ ເຮົາບໍ່ເວົ້າຫຼາຍເນາະ ແຕ່ວ່າອາດຕະມາໃຊ້ຢູ່ຄູ່ມື້ນີ້ກໍຄືວ່າ ຢູ່ກັບລົມ ຫາຍໃຈເຂົ້າກໍຮູ້ ຫາຍໃຈອອກກໍຮູ້ ແລ້ວແຫຼະ ອາດຕະມາບໍ່ໄດ້ໃຊ້ພຸດໂທ ບໍ່ໄດ້ໃຊ້ຄຳບໍລິກຳ ແຕ່ວ່າເບິ່ງອາການຂອງລົມເຂົ້າລົມອອກ ແລ້ວກະເຮົາເອົາສະຕິມາຢູ່ນຳປາຍດັງນີ້ ມາຢູ່ກັບປາຍດັງແລ້ວແຫຼະ ມັນເຂົ້າແລ້ວເຮົາກໍຮູ້ວ່າມັນເຂົ້າແລ້ວ ມັນມາກະທົບກັບປາຍດັງ ຫຼືວ່າປາຍໃນໂພງຈະມູກນີ້ ໃນໂພງດັງນີ້ ມັນເຂົ້າໄປແລ້ວເຮົາກໍຮູ້ວ່າລົມມັນຜ່ານເຂົ້າໄປ. ແຕ່ວ່າອາດຕະມາບໍ່ໄດ້ຕາມລົມ ມີແຕ່ຮູ້ວ່າມັນຜ່ານເຂົ້າໄປ ໃຫ້ຈິດເຮົາຢູ່ນີ້ ແລ້ວເວລາມັນອອກ ກໍໃຫ້ເຮົາຮູ້ວ່າມັນອອກ ແລ້ວເວລາເຂົ້ານີ້ມັນຊິເຢັນ ອາກາດຂ້າງນອກມັນຊິເຢັນ ເວລາເຮົາສູດຫາຍໃຈເຂົ້າມັນຊິເຢັນ ເວລາເຮົາຫາຍໃຈອອກນະ ມັນຊິຮ້ອນນິດໜຶ່ງ ເພາະວ່າມັນອອກຈາກຮ່າງກາຍເຮົາເດ້ ມັນອອກຈາກປອດນະ ມັນໄປຜ່ານຄວາມຮ້ອນໃນຮ່າງກາຍເຮົາ ທາດໄຟໃນຮ່າງກາຍເຮົາແລ້ວ ມັນອອກມາມັນຊິຮ້ອນ ມັນຊິອຸ່ນໆໜ້ອຍໜຶ່ງ ມັນກໍຊິຕ່າງກັນຢູ່ ເວລາລົມເຂົ້າກັບລົມອອກ ລົມເຂົ້າມັນຊິເຢັນ ເຢັນໜ້ອຍໜຶ່ງ ລົມອອກມັນຊິອຸ່ນ. ແລ້ວກໍເຮົາກໍຢູ່ໃນໂພງຈະມູກ ໃນໂພງດັງ ເຮົາກໍຢູ່ກັນ ຢູ່ໄປ ຢູ່ໄປ ນີ້ແຫຼະ ເຫັນມັນເລື້ອຍໆ ເຫັນຈົນມັນລະອຽດ ເຫັນຈົນມັນລະອຽດພຸ້ນນະ ເຫັນມັນໄປ. ແຕ່ວ່າເຮົາກໍຢ່າໄປບັງຄັບລົມຫັ້ນນະ ໃຫ້ມັນຫາຍໃຈປົກກະຕິ. ແຕ່ວ່າຕອນແລກໆ ເຮົາກໍອາດຈະຫາຍໃຈເຂົ້າ ໂອ້ຍ ຍຸງຫຼາຍ ຕອນແລກໆ ເຮົາອາດຈະຫາຍໃຈເຂົ້າ ເຂົ້າເລິກໆກ່ອນ ຫາຍໃຈອອກ ອອກຍາວໆກ່ອນ ຫາຍໃຈເຂົ້າຍາວ ຫາຍໃຈອອກຍາວຈັກສາມສີ່ເທື່ອ ຈັກສາມສີ່ເທື່ອ ແລ້ວເຮົາກໍຈັ່ງປ່ອຍມັນໄປຕາມທຳມະຊາດບາດນີ້ນະ. ເມື່ອມັນປ່ອຍໄປຕາມທຳມະຊາດແລ້ວ ເຮົາບໍ່ໄປບັງຄັບລົມ ເຮົາບໍ່ບັງຄັບລົມແລ້ວແຫຼະ ສະຕິເຮົາມາຢູ່ກັບໂພງດັງນີ້ ຫຼືວ່າຢູ່ປາຍດັງເຮົານີ້ ແລ້ວເຫັນມັນອອກ ເຫັນມັນເຂົ້າ ສຳຜັດໄດ້ເຖິງຄວາມເຢັນໜ້ອຍໜຶ່ງທີ່ມັນເຂົ້າມາ ສຳຜັດເຖິງຄວາມອຸ່ນໜ້ອຍໜຶ່ງທີ່ມັນອອກໄປ ແລ້ວກະຢູ່ກັບມັນແບບນີ້. ເມື່ອຄວາມຄິດມັນຜຸດຂຶ້ນມາ ແປວ່າເມື່ອຄວາມຄິດມັນຜຸດຂຶ້ນ ແປວ່າການທີ່ເບິ່ງຢູ່ໃນສະຕິເຮົາຢູ່ນີ້ມັນອອກໄປແລ້ວ ແລ້ວເຮົາກໍຮູ້ວ່າມັນຄິດນະ ຮູ້ວ່າມັນຄິດແລ້ວ ເຮົາກໍດຶງກັບເຂົ້າມາອີກ ດຶງກັບມາຢູ່ອີກ ດຶງກັບມາຢູ່. ເມື່ອມັນອອກໄປອີກ ເຮົາກໍດຶງກັບມາອີກ. ຢູ່ແບບນີ້ບໍ່ຕ້ອງຫງຸດຫງິດ ບໍ່ຕ້ອງລຳຄານມັນ ບໍ່ຕ້ອງລຳຄານ ບໍ່ຕ້ອງອີ່ຫຍັງກັບມັນ ເພາະວ່າມັນກໍປົກກະຕິຂອງຈິດ ມັນຕ້ອງເຕັ້ນໄປເຕັ້ນມາ. ຈິດ ຄວາມຄິດມັນເໝືອນກັບລີງ ມັນກໍເຕັ້ນໄປເຕັ້ນມາ ແຕ່ວ່າເຮົາບັງຄັບມັນກໍ ເອົາ ດຶງກັບມາ ມັນໄປກໍດຶງກັບມາ ດຽວມັນກໍລຶ້ງ ດຽວມັນກໍບໍ່ໄປເອງ. ເພາະວ່າຕອນນີ້ເຮົາ ບາງເທື່ອເຮົາກໍເລີ່ມເຮັດ ມັນກໍໄປແດ່ ບາງເທື່ອກໍຫຼຸດໄປແດ່ ຫຼຸດໄປກໍບໍ່ເປັນຫຍັງ ແລ້ວກໍດຶງກັບຄືນມາ ກໍບໍ່ຕ້ອງຄິດຫຼາຍ ກໍບໍ່ຕ້ອງກັງວົນ ແລ້ວກໍບໍ່ຕ້ອງໂມໂຫ ແລ້ວກໍບໍ່ຕ້ອງຫງຸດຫງິດກັບມັນ. ເພາະວ່າເຮົາເຮັດ ເຮົາຢາກສຶກສາໃຈເຮົາ ແຕ່ວ່າມີຄວາມຕັ້ງໃຈເຮັດ ຢ່າເຮັດຫຼິ້ນໆຫົວໆ ເຮັດໄປ. ເອົາຫຼັກການນີ້ ຫຼັກການອາດຕະມາກໍໄດ້ ຫຼືຫຼັກການໃດກໍໄດ້. ອັນນີ້ອາດຕະມາມາແຊຄວາມຫຼັກການຂອງອາດຕະມາເອງ ແຕ່ວ່າຖ້າວ່າອອກຕົນຍາດໂຍມ ຫຼືວ່າພະສົງສາມະເນນອົງໃດທີ່ເຮັດໄດ້ ໂຕໃດມັນເໝາະສົມກັບຍາດໂຍມ ໂຕໃດເໝາະສົມກັບຄູບາອາຈານ ກໍເອົາໂຕນັ້ນ. ອັນນີ້ມັນກໍມີຫຼາຍວິທີເນາະ ມັນກໍແຕກຕ່າງກັນ. ມັນກໍມີຫຼາຍວິທີ ມັນກໍບໍ່ໄດ້ແມ່ນມີແຕ່ວິທີດຽວ. ເຮົາເຮັດຕົວໃດມັນໄດ້ຜົນປະໂຫຍດ ເຮົາເຮັດຕົວໃດຈິດເຮົາມັນຢູ່ກັບກາຍ ຈິດໃດມັນຢູ່ກັບດັງ ຈິດໃດມັນຢູ່ກັບລົມຫາຍໃຈແລ້ວ ແລ້ວມັນບໍ່ຄຶດອອກໄປ ກໍເອົາຕົວນັ້ນ. ເຮັດແລ້ວມັນສະບາຍ ເຮັດແລ້ວມັນເບົາ ມັນເບົາສະບາຍ ມັນບໍ່ຫງຸດຫງິດ ມັນບໍ່ຟຸ້ງຊ່ານ ມັນບໍ່ລຳຄານໃຈ ຕົວນັ້ນແປວ່າຖືກຕ້ອງ. ຖ້າວ່າເຮັດແລ້ວ ແລ້ວມັນຍັງຫງຸດຫງິດ ມັນລຳຄານໃຈ ມັນບໍ່ພໍໃຈເຮັດ ມັນໜັກ ມັນໜ່ວງ ສະແດງວ່າມັນຢາກຜິດວິທີເດີ ສະແດງວ່າມັນຢາກຜິດວິທີ ສະແດງວ່າເຮົາເຮັດບໍ່ຖືກ. ເຮົາຫາວິທີໃໝ່ ຫາວິທີແບບລົມຕາມລົມບໍ່ ຫຼືວ່າຢູ່ກັບຍຸບໜໍພອງໜໍບໍ່. ອັນນີ້ແປວ່າເຮົາຕ້ອງຫາວິທີທີ່ເໝາະສົມກັບເຮົາເອງ. ຄືອາດຕະມາກໍຫາວິທີເໝາະສົມກັບຕົວເອງ ກໍຄືຢູ່ໃນປາຍດັງ ມັນຊິເບົາ ເບົາ ບໍ່ຫງຸດຫງິດ ບໍ່ລຳຄານ ບໍ່ຝືດ ບໍ່ເຄືອງ. ຈາກດັງທີ່ເຮົາມັນຕັນດັງ ມັນກໍໂລ່ງ. ອັນນີ້ສະເພາະຂອງອາດຕະມາເອງ ແຕ່ວ່າຂອງແຕ່ລະຄົນກໍບໍ່ຮູ້. ອັນນີ້ແຊປະສົບການໃຫ້ຟັງ. ແລະ ວິທີນັ່ງບັດນີ້ ວິທີນັ່ງ ອາດຕະມາກໍໃຊ້ວິທີນັ່ງຂັດສະໝາດເພັດ ຂັດສະໝາດເພັດ ມັນສະບາຍ ມັນຢູ່ເລີຍ ມັນບໍ່ຕ້ອງພິກຊ້າຍພິກຂວາ ມັນບໍ່ຕ້ອງອັນຫຍັງຫຼາຍຫັ້ນນະ ຄືມັນແບບເດີມແລ້ວກໍແລ້ວເລີຍຫັ້ນນະ. ແມ່ນວິທີນັ່ງຂັດສະໝາດເພັດກະ ດຽວກະອາດຕະມາກໍຊິສອນເດີ. ຄັນຜູ້ໃດເປັນກະຂໍຍົກໄວ້ທີ່ສູງເດີ ກະຂໍອະນຸໂມທະນານຳ. ແຕ່ວ່າຜູ້ໃດທີ່ຍັງວ່າ ໂອ້ ນັ່ງແນວໃດມັນຈັ່ງຄັກ ແຕ່ອາດຕະມາຢາກແນະນຳວິທີນັ່ງຂັດສະໝາດເພັດ. ແຕ່ແລກໆມັນເຈັບໃດ ແລກໆມັນຊິເຈັບ ຊິປວດ ຊິທໍລະມານ ແຕ່ໃຫ້ເຮົາເຂົ້າໄປເຫັນຄວາມເຈັບປວດນັ້ນ ຈິດເຮົາກໍບໍ່ໄປທາງອື່ນ ກໍໄປເຫັນມັນ ມັນເຈັບປວດກໍເລື່ອງຂອງກາຍເນາະ ມັນກໍເປັນທຳມະດາ ໃຜກໍເຈັບ. ແຕ່ວ່າເມື່ອເຮົາເຮັດໄປແລ້ວ ເຮັດໄປແລ້ວ ແລ້ວມັນກໍຊິຄາຍ ມັນກໍຊິບໍ່ເຈັບເດີ. ອັນນີ້ຂໍອະນຸຍາດເດີ. ເຮົາກໍຈັດຊົງເນາະ ຈັດຊົງ ອາດຕະມາເອົາເບື້ອງຂວານີ້ຂຶ້ນມາກ່ອນ ເອົາເບື້ອງຂວາຂຶ້ນມາພີ້ ເຮົາດຶງຂຶ້ນມາຈົນສຸດເລີຍ ດຶງຂຶ້ນມາຈົນສຸດແບບນີ້ ແລ້ວກໍຈັ່ງເອົາອັນຂາຊ້າຍນີ້ ຊ່ອຍມັນໄດ໋ ຊ່ອຍມັນດຶງຂຶ້ນມາແບບນີ້ ຊ່ອຍມັນດຶງຂຶ້ນມາແບບນີ້. ອັນນີ້ເຂົາເອີ້ນວ່າຂັດສະໝາດເພັດ ແລ້ວກໍຢູ່ແບບນີ້ເລີຍ ກໍຢູ່ທ່ານີ້. ແຕ່ວ່າເມື່ອຊິອອກແລ້ວແຫຼະ ມັນບໍ່ສາມາດເອົາອອກເອງໄດ້ ມັນຕ້ອງໃຊ້ມືຊ່ອຍ ມັນຕ້ອງໃຊ້ມືຍົກອອກຊ່ອຍນະ ເພາະວ່າມັນຂັດກັນແລ້ວເດ້ ມັນຂັດຢູ່ເລີຍ. ໂຕນີ້ມັນຊິເຮັດໃຫ້ເຮົານັ່ງໄດ້ທ່ຽງ ແລ້ວເຮົາກໍຕ້ອງຍືດໂຕຕົງໆ ຍືດໂຕຊື່ໆ ແລະ ເອນໄປທາງໜ້າໜ້ອຍໜຶ່ງ ໃຫ້ມັນແບບ ໃຫ້ມັນຊື່ ເອນໄປທາງໜ້າມັນກໍຊິປວດ ເຈັບໝ່ອງນີ້ຢູ່. ແຕ່ວ່າມັນດີທີ່ວ່າເວລາເຮົານັ່ງແລ້ວ ເວລາເຮົາຫຼັບ ຫຼືວ່າເວລາເຮົາ ມັນຈະບໍ່ຂາດສະຕິງ່າຍ. ເວລາມັນຊິຫຼັບເນາະ ມັນກໍລົງໄປໄດ້ແຕ່ສ່ຳນີ້ ມັນບໍ່ລົງໄປຮອດກາຍໄກນະ ແລ້ວລົງໄປເຮົາກໍຮູ້ເມື່ອໂລດອັນນີ້. ແຕ່ສ່ວນຫຼາຍມັນຢາກຫງາຍຫຼັງໂຕນີ້ ແຕ່ວ່າມັນບໍ່ຫງາຍດອກ ບໍ່ຫງາຍ ບໍ່ຫງາຍຫຼັງ. ເຮົາກໍຍືດໂຕຕົງໆ ແລ້ວເຮົາກໍອຽງໄປທາງໜ້າໜ້ອຍໜຶ່ງ ແລ້ວກໍນັ່ງ ນັ່ງໄວ້ແນວນີ້ນະ. ອັນນີ້ເປັນວິທີຂອງອາດຕະມາເນາະ. ອັນນີ້ກໍມາແນະນຳເທັກນິກເລັກໆນ້ອຍໆ. ອ້າວ ກໍຂໍຖວາຍຄວາມຮູ້ສ່ຳນີ້ເດີ. ກໍຂໍໃຫ້ຈະເລີນໃນສິນ ຈະເລີນໃນທຳ ຈະເລີນໃນການປະພຶດປະຕິບັດ ໃຫ້ຮູ້ເທົ່າທັນຈິດ ໃຫ້ມີຈິດຫຼຸດພົ້ນ ໃຫ້ເຫັນຈິດ ໃຫ້ເຫັນຈິດໃນຈິດນະ. ແລ້ວກໍຂໍໃຫ້ຈະເລີນໃນສິນໃນທຳ ໃນທຳຂອງອົງສົມເດັດພະສຳມາສຳພຸດທະເຈົ້າທີ່ກ່າວໄວ້ດີແລ້ວ. ຂໍໃຫ້ພົ້ນຈາກທຸກທັງມວນ ທຳທີ່ສຸດແຫ່ງທຸກ ແລ້ວກໍໃຫ້ເຖິງພະນິບພານໃນອະນາຄົດຕະການອັນໃກ້ນີ້ ເບິດທຸກຜູ້ທຸກຄົນ ທຸກຮູບທຸກນາມແດ່ກໍຂ້າເທີ້ນ. ສາທຸ.